ອັນນີ້ຍາດຊິງໄກ່ແມ່ໂຈກເນາະ ໄກ່ແມ່ໂຈກຄວາມບໍ່ງາມ. ໄກ່ແມ່ຄວາມບໍ່ງາມກໍຍັງຍາດກັນ. ໂຈກກັບໂຈກກໍໃສ່ກັນເນາະ. ຄັນບໍ່? ຕົບປີກຊະເລີຍ. ປຸກກະຕູຣຸກ. ຢ່າງຕຶງນະຄັບ ສຽງ ຫາກະຈັບໄດ້ເນາະ. ອັນນີ້ກຳມະການເນາະ ບໍ່ກ່ຽວ ບໍ່ກ່ຽວ. ໂຕຂາວຢາກເຊົາແລ້ວ ແຕ່ວ່າໂຕນັ້ນບໍ່ເຊົາເນາະ ໂຕແດງບໍ່ເຊົາ. ນີ້ບັກແດງກັບບັກຂາວເນາະ ຈັດການກັນ ໂຈກກັບໂຈກເນາະ ໂຈກກັບໂຈກ. ອັນນີ້ເຈົ້າຖິ່ນ ບັກຂາວແມ່ນອັນຕ່າງຖິ່ນເນາະ ມາແຕ່ພາກເໜືອຂອງຈີນເນາະ. ຕົບ ລອງເບິ່ງດູ ງ່າຍເລີຍ ໄກ່ຂາວຫັ້ນນະ ລອງເບິ່ງດູ ບັກໃດໂຫດ. ຄັນຕີບໍ່ແພ້ແລ້ວມັນບໍ່ມາເລີຍແຫຼະ. ຄັນມັນຊະນະແທ້ມັນນີ້ມາຢູ່. ມັນມາເຄຍກິນເຂົ້າຢູ່ນີ້ເນາະ. ຕົບ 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 ອໍ ຢ່າງໂຫດອະ. ຖ່າຍໄກໜ້ອຍໜຶ່ງ ຖ່າຍມໍ່ບໍ່ໄດ້ ເພາະວ່າມັນລົບຄລິບເນາະ ປິດການມອງເຫັນ. ສະໃຈລົງອີກ. ດີ ຕົບ ຕົບ ຍໍເລີຍ ຟົງເລີຍ ຟົງເລີຍ. ຕ່າງຄົນຕ່າງໃຫຍ່ເນາະ ໜ້າຈະປະມານ 3-4 ໂລທັງສອງແຫຼະ 3-4 ໂລທັງສອງ. ຕົບ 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 ເບິ່ງດູ ມັນກໍຟົງຄືກັນເດ້. ໂຕໃດຕາຍ ໂຕໃດຕາຍ ໂຕນັ້ນຕົ້ມ. ນີ້ກໍໂຄດທົນເລີຍໂຈກອະ. ຄັນມັນມາ ຄັນມັນຖືໄກ່ແມ່ກໍດີຄືກັນ ໂຕຂາວຫັ້ນ ມັນໄດ້ເຊື້ອໄກ່ເຂົາແດ່ ເຊື້ອໄກ່ໃຫຍ່. ເບິ່ງຍ່າງຕາມທາງດູ ມີແຕ່ໂຕໃຫຍ່ໆ ສູງໆ ໝົດ. ເຊົາລະ.